ເອົາ ຂະນະນີ້ກໍຮອດແລ້ວເນາະ ທິວ ຫຼືວ່າຈຸດຊົມວິວຂອງເທດສະບານ ຫຼືວ່າພູຫົວໂລ້ນ ຢູ່ທີ່ແຂວງໄຊສົມບູນ ມາຮອດຈອດເຖິງແລ້ວ. ຮັບຊົມຮັບເບິ່ງນຳກັນ ຄວາມສວຍສົດງົດງາມຂອງທຳມະຊາດຢູ່ເມືອງລາວເຮົາເນາະ ຢູ່ທີ່ແຂວງໄຊສົມບູນ ຢູ່ທີ່ເມືອງອະນຸວົງເນາະ. ອັນນີ້ກໍຕິດກັບເທດສະບານເລີຍເນາະ ຂ້າງໜ້າກໍຄືເທດສະບານ ເທດສະບານຂອງແຂວງໄຊສົມບູນເນາະ. ນີ້ຄືເທດສະບານເລີຍເນາະ ຂ້າງໜ້ານີ້. ຖ້າອອກຕົນຍາດໂຍມທ່ານໃດຢາກມາທ່ຽວ ຫຼືວ່າມາຊົມເນາະ ມັນຈະຢູ່ໃກ້ເທດສະບານເລີຍເນາະ ຢູ່ຂ້າງໜ້າເນາະ ໃກ້ເທດສະບານເລີຍເນາະ. ມັນອອກຈາກເສັ້ນທາງປະມານຈັກ 50 ແມັດເນາະ ຫຼືວ່າ 100 ແມັດ ໝ່ອງນີ້ແຫຼະ ກໍຂຶ້ນມາຮອດເລີຍເນາະ. ລົດໃຫຍ່ສາມາດຂຶ້ນຮອດຂ້າງບົນໄດ້ເນາະ ຫຼືວ່າຂຶ້ນມາຮອດຂ້າງເທິງໄດ້. ນີ້ແຫຼະຄວາມສວຍສົດງົດງາມ. ອັນນີ້ອອກຕົນຍາດໂຍມເນາະ ເພິ່ນຈະມາຂຶ້ນມາເບິ່ງເນາະ. ນີ້ ກຳລັງຍ່າງຂຶ້ນມາເນາະ ນີ້ ຂຶ້ນມາທ່ຽວຊົມຂ້າງບົນເນາະ ຫຼືວ່າຂ້າງເທິງ. ພະອາຈານພອນສີ ກຳລັງຖ່າຍຮູບ ກຳລັງຄຸມພະຖ່າຍຮູບເນາະ. ເຈົ້າຫົວຫຍັງຂ້ອຍມື້ກີ້ນີ້ ຂ້ອຍຈະຖ່າຍອັດຄລິບບໍ່ໄດ້. ໂອ້ ພຸ້ນໃດ ອາຈານຕຸ້ຍໄປຮອດລົດແລ້ວໃດ. ແມ່ນບໍ່? ຮະ? ປໍ ຕົວອາຈານຕຸ້ຍ ບໍ່ແມ່ນ ນີ້ເດ້ອາຈານຕຸ້ຍຢູ່ນີ້. ໂອ້ ຈວນດີໃຈໄດ້ມາ ໂອ້ ຈວນ ເອົາກ້ອງຖ່າຍຈຶ່ງງາມ. ເອົາກ້ອງຖ່າຍກໍໄດ້ ມັນຊັດເຈນ. ໜຶ່ງ ສອງ ເອົາຕື່ມບໍ່? ໂອ້ຍ ມື້ໜ້າບໍ່ມີໂອກາດເລີຍ. ໂອ້ຍ ບໍ່ຈຳເປັນ. ເອົາ ສຳພາດ ສຳພາດເປັນຈັ່ງໃດ ຂຶ້ນມາພູນະ? ຂຶ້ນມາເກືອບເປັນລົມພູ ເຈັບຂາແຮງ. ເຊີນຊົມ ຊາວໂລກເຂົ້າມາຊົມມາເບິ່ງ ເປັນຈັ່ງໃດ ຄວາມເປັນໄປຂຶ້ນມາ ຫຼືວ່າຄວາມງາມຈັ່ງໃດ? ຮູ້ຈັກຕິງາມ. ຄຸ້ມຄ່າຢູ່. ຄຸ້ມຄ່າເນາະ. ເອົາ ແມ່ນ. ອັນເປັນຈັ່ງໃດ ຈວນຂຶ້ນມາ? ສຳພາດ ສຳພາດ ເປັນຈັ່ງໃດ ຂຶ້ນມາຫາເທິງພີ້? ກໍຄືເຫັນຫັ້ນລະ. ບໍ່? ແມ່ນ ເມື່ອຍ. ມາຈັກເທື່ອແລ້ວຈົວນີ້? ເທື່ອດຽວ. ເປັນຈັ່ງໃດ? ເມື່ອຍ. ເມື່ອຍ ຈະລືມຄວາມງາມແລ້ວ ເມື່ອຍຢ່າງດຽວ. ພະເຖລະເນາະ ຍ່າງຂຶ້ນມາເມື່ອຍ ມີແຕ່ຢາກຫົວ ບໍ່ມີ ນ້ຳລາຍຕິດຄໍລະ. ບໍ່ມີແນວຊິເວົ້າເລີຍ ພັນເຕ ພັນເຕ. ຊື້ກັນອີກ. ອາມິຕະພຸດ ອາມິຕະພຸດ. ອາຈານຕຸ້ຍໄປໃສແລ້ວ? ໂອ້ ອາຈານຕຸ້ຍສະຫຼາດເດ້ ອາຈານຕຸ້ຍ. ຄລິບນີ້ຈົບພຽງເທົ່ານີ້ເນາະ.